ຕໍ່ດ້ວຍບັນຍາກາດການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ທາງບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນນະຄອນຫຼວງວຽງຈັນຊຸດທີ 5 ໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026. ບັນດາພໍ່ແມ່ປະຊາຊົນລາວບັນດາເຜົ່າ ໄດ້ພ້ອມພຽງກັນໄປໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງຄຶກຄື້ນ. ສະເພາະຢູ່ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ທ່ານນາງ ສຸລິຂັນ ພະສຸວໍ ເລຂາພັກບ້ານ, ນາຍບ້ານຈອມແຈ້ງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ບ້ານຈອມແຈ້ງມີພົນລະເມືອງທັງໝົດ 719 ຄົນ, ເປັນຍິງ 402 ຄົນ, ໜ່ວຍປ່ອນບັດທັງໝົດມີ 56 ໜ່ວຍ, ໃນນັ້ນຜູ້ມີສິດເລືອກຕັ້ງທັງໝົດ 577 ຄົນ, ຍິງ 327 ຄົນ. ນັບແຕ່ 7 ໂມງເຊົ້າເນາະ ທີ່ວ່າເຮົາເປີດหีບ ທີ່ວ່າປ່ອນບັດເລືອກຕັ້ງເນາະ ທີ່ວ່າປະຊາຊົນບ້ານເຮົາກໍໄດ້ມີຄວາມຮູ້ສຶກຕື່ນເຕັ້ນ ພາກພູມໃຈ ທີ່ວ່າໄດ້ມາໃຊ້ສິດໃຊ້ສຽງຂອງພວກເຂົາເຈົ້າແຫຼະ ແລ້ວກໍມີບັນຍາກາດທີ່ວ່າຂອງປະຊາຊົນເນາະ ແຕ່ວ່າໃນພາກເຊົ້ານີ້ຖືວ່າມັນໄດ້ມາຫຼາຍ ມາປັດຈຸບັນນີ້ກໍເຫຼືອແຕ່ປະມານຄົນບ້ານ ປະຊາຊົນພາຍໃນບ້ານເຮົາມັນມີຢູ່ 487 ທີ່ວ່າໄດ້ມາອອກສິດອອກສຽງເນາະ ແຕ່ວ່າມານີ້ແຫຼະກໍໄດ້ຢູ່ປະມານ 400 ປາຍລະ 400 ປາຍກວ່າຄະແນນແຫຼະເນາະ ແລະຍັງເຫຼືອກໍບໍ່ຫຼາຍ. ແມ່ນ ປະຊາຊົນເຮົາກໍໄດ້ພ້ອມພຽງຮຽງໜ້າກັນມາ ເຈົ້າ ມາຮ່ວມມາໃຊ້ສິດປ່ອນບັດເລືອກຕັ້ງເອົາຜູ້ແທນ ເຈົ້າ ທີ່ດີເຂົ້າ ເຈົ້າ ໃນສະພາເນາະ ເຈົ້າ ອັນນີ້ກໍຊົມເຊີຍຂອງປະຊາຊົນບ້ານຈອມແຈ້ງໄດ້ເອົາຈິດເອົາໃຈໃສ່ໃນການປ່ອນບັດເລືອກຕັ້ງ ໂດຍ ເນາະ. ທີມຂ່າວໂທລະພາບແຫ່ງຊາດລາວຍັງໄດ້ສຳພາດທ່ານນາງ ອາດີນາ ມະຫາວົງ ປະຊາຊົນບ້ານຈອມແຈ້ງ ທີ່ສະແດງຄວາມຄິດເຫັນກ່ຽວກັບການເລືອກຕັ້ງໃນຄັ້ງນີ້, ສອບຖາມ ແລະ ໂອ້ລົມມາຍັງບັນດາຜູ້ອອກມາໃຊ້ສິດປ່ອນບັດໃນໜ່ວຍນີ້. ເຂົາເຈົ້າໄດ້ໃຫ້ຄຳຕອບ ແລະ ຄຳຄິດຄຳເຫັນ ຢາກໃຫ້ຜູ້ແທນທີ່ໄດ້ຮັບການເລືອກຕັ້ງໃນເທື່ອນີ້ ຈະຊ່ອຍແກ້ໄຂບັນຫາທີ່ປະເທດເຮົາປະເຊີນຢູ່ໃນປັດຈຸບັນ, ໂດຍສະເພາະບັນຫາດ້ານການພັດທະນາເສດຖະກິດສັງຄົມ. ກໍປຶ້ມປີຕິດີໃຈເນາະ ທີ່ໄດ້ອອກສິດອອກສຽງເລືອກຕັ້ງເອົາຜູ້ແທນສະພາ. ຜູ້ແທນສະພານີ້ເຮົາເລືອກຕັ້ງແນວໃດເນາະ? ໜຶ່ງ ມີຄວາມສາມາດ, ສອງ ມາມີຄວາມຮັກຊາດ, ສາມ ມາມີຈັນຍາບັນຄຸນສົມບັດປະຕິບັດໜ້າທີ່ໂຕເອງ ເພື່ອເປັນປາກສຽງຂອງປະຊາຊົນເນາະ. ແລະ ໃນນັ້ນນັ້ນ ສະພາແຫ່ງຊາດນີ້ເຮັດວຽກອັນໜັກໜ່ວງ ແລະ ປະເທດຊາດບໍ່ແມ່ນຂອງຜູ້ໃດຜູ້ໜຶ່ງເນາະ, ຂອງເບິດທຸກຄົນ. ຖ້າເຮົາອາຍຸຕັ້ງແຕ່ 18 ປີຂຶ້ນໄປເນາະ ຕ້ອງອອກມາໃຊ້ສິດໃຊ້ສຽງເນາະ. ຂ້າພະເຈົ້າກໍພູມໃຈທີ່ສຸດທີ່ວ່າໄດ້ສິດໄດ້ໃຊ້ສຽງຂອງຕົວເອງ ແລະ ກໍໄດ້ເລືອກເອົາຜູ້ທີ່ມີຄຸນສົມບັດ, ຜູ້ທີ່ມີຈັນຍາບັນ, ມີຄຸນນະທຳເນາະ ທີ່ມາຊ່ວຍພັດທະນາປະເທດຊາດຊ່ວຍກັນ ໃຫ້ກ້າວສູ່ສີວິໄລຮຸ່ງເຮືອງນຳກັນ. ຂ້າພະເຈົ້າເອງກໍເຊື່ອໝັ້ນວ່າ ສສຊ ເຮົານີ້ ສສຊ ເຮົານີ້ກໍມີຄວາມສາມາດ, ໜ້າໃໝ່ກໍຫຼາຍອີ່ຫຼີເນາະ, ກໍເຫັນທີ່ວ່າຜູ້ທີ່ມີຄຸນສົມບັດ ມີການສຶກສາສູງ ຈົບມາແຕ່ປະເທດນອກ ກໍເຫັນຫຼາຍແຫຼະເນາະ, ກໍໄດ້ເລືອກເອົາທີ່ວ່າຜູ້ເກົ່າກໍມີປະສົບປະການມາແລ້ວ, ຜູ້ໃໝ່ກໍຕ້ອງຮຽນ ແລ້ວກໍເຫັນຄວາມກ້າວໜ້າ ຄວາມໃໝ່ຂອງໂລກຂອງເຮົາຍ່າງໄປຮອດໃສແລ້ວ, ສົມທົບກັນ ແລ້ວກໍເຊື່ອມໂຍງກັນ ໃຫ້ປະເທດຊາດຈະເລີນສີວິໄລ. ບັດເລືອກຕັ້ງໃນຄັ້ງນີ້ ທົ່ວປະເທດມີຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ທັງໝົດ 4,764,384 ຄົນ, ຍິງ 2,384,104 ຄົນ. ໃນນີ້ ສະເພາະຢູ່ນະຄອນຫຼວງວຽງຈັນ ຜູ້ມີສິດເລືອກຕັ້ງທັງໝົດ 663,410 ຄົນ, ຍິງ 331,347 ຄົນ, ມີໜ່ວຍປ່ອນບັດເລືອກຕັ້ງທັງໝົດ 802 ໜ່ວຍ.